ຢູ່ໃນໝູ່ບ້ານນ້ອຍໆແຫ່ງໜຶ່ງທີ່ຕັ້ງຢູ່ທ່າມກາງປ່າໄມ້ທີ່ອຸດົມສົມບູນ, ມີນິທານກ່ຽວກັບຜີປອບທີ່ໜ້າຢ້ານ ແລະ ລຶກລັບ. ຊາວບ້ານເຊື່ອວ່າຜີປີສາດແມ່ນວິນຍານທີ່ບໍ່ມີໂຕຕົນ, ແຕ່ມັນສາມາດເຂົ້າໄປໃນຮ່າງກາຍຂອງຄົນເຮົາ ແລະ ກິນອະໄວຍະວະພາຍໃນຂອງພວກເຂົາຈົນກວ່າຄົນນັ້ນຕາຍຢ່າງລຶກລັບ. ຄືນໜຶ່ງທີ່ງຽບສະຫງົບ, ລົມພັດຜ່ານຕົ້ນໄມ້, ຊາວບ້ານໄດ້ປິດປະຕູ ແລະ ປ່ອງຢ້ຽມຂອງພວກເຂົາຢ່າງແໜ້ນໜາ, ເພາະຢ້ານວ່າຜີຈະມາຢາມ. ໃນຄືນນີ້ເປັນຄືນທີສາມທີ່ມີຄົນເສຍຊີວິດຢ່າງລຶກລັບຢູ່ໃນບ້ານ, ບໍ່ມີໃຜຮູ້ສາເຫດຂອງການເສຍຊີວິດ, ແຕ່ທຸກຄົນເຊື່ອວ່າຜີປອບແມ່ນຜູ້ທີ່ຂ້າມັນ. ມີໝໍຜີທີ່ມີຊື່ສຽງຈາກບ້ານໃກ້ຄຽງໄດ້ຖືກເຊີນໃຫ້ມາຊ່ວຍສືບສວນ ແລະ ຂັບໄລ່ຜີປອບໄດ້. ຫຼັງຈາກນັ້ນໝໍຜີໄດ້ປະຕິບັດພິທີກຳຕ່າງໆ ເພື່ອຊອກຫາຜູ້ທີ່ຢູ່ໃນບ້ານເປັນຜີປອບອີກ ແລະ ສຸດທ້າຍກໍພົບວ່າມີຜູ້ໜຶ່ງທີ່ມີພຶດຕິກຳທີ່ແປກປະຫຼາດ ແລະ ຖືກສົງໄສວ່າເປັນປອບ. ໃນເວລາທີ່ໝໍຜີດຳເນີນພິທີກຳເພື່ອຂັບໄລ່ປອບອອກຈາກຮ່າງກາຍຂອງຜູ້ຕ້ອງສົງໄສ, ຄວາມຈິງທີ່ໜ້າຕົກໃຈໄດ້ຖືກເປີດເຜີຍ. ຜູ້ຕ້ອງສົງໄສບໍ່ແມ່ນປອບ, ແຕ່ເປັນພຽງຄົນທີ່ເຈັບໜັກ ແລະ ມີອາການແປກໆ ທີ່ເຮັດໃຫ້ຊາວບ້ານເຂົ້າໃຈຜິດ. ຫຼັງຈາກເຫດການນີ້, ຊາວບ້ານໄດ້ຮຽນຮູ້ວ່າຄວາມເຊື່ອຖື ແລະ ຄວາມຢ້ານກົວອາດເຮັດໃຫ້ປະຊາຊົນເຂົ້າໃຈຜິດ ແລະ ທຳຮ້າຍກັນ. ເຂົາເຈົ້າເລີ່ມເປີດໃຈ ແລະ ຮຽນຮູ້ທີ່ຈະຢູ່ຮ່ວມກັນດ້ວຍຄວາມເຂົ້າໃຈ ແລະ ຄວາມເຫັນອົກເຫັນໃຈຫຼາຍຂຶ້ນ. ເຖິງແມ່ນວ່າໝໍຜີໄດ້ຂັບໄລ່ປອບອອກ, ແຕ່ຄວາມສະຫງົບໃນໝູ່ບ້ານຍັງບໍ່ທັນກັບຄືນມາຢ່າງເຕັມທີ່. ຊາວບ້ານຍັງຢ້ານ ແລະ ສົງໄສກັນ. ຄືນໜຶ່ງທີ່ງຽບສະຫງົບ, ມີສຽງລົມແຮງທີ່ພັດຜ່ານຕົ້ນໄມ້ ແລະ ສຽງຮ້ອງຂອງຊາວບ້ານກໍດັງຂຶ້ນອີກ. ໝໍຜີ ແລະ ຊາວບ້ານເຮັດວຽກຮ່ວມກັນເພື່ອຊອກຫາຄວາມຈິງກ່ຽວກັບປອບໄດ້. ເຂົາເຈົ້າໄດ້ເລີ່ມສຳຫຼວດປ່າອ້ອມໝູ່ບ້ານ ແລະ ໄດ້ພົບເຫັນຮ່ອງຮອຍຂອງພິທີກຳທີ່ແປກປະຫຼາດທີ່ຖືກເຮັດໃຫ້ເລິກຢູ່ໃນປ່າ. ຜີສາສະໜາເຊື່ອວ່າມີຄົນໃນໝູ່ບ້ານຍັງເຮັດພິທີກຳເພື່ອເອົາຜີຄືນມາ. ໃນຄືນໜຶ່ງ, ໝໍຜີ ແລະ ຊາວບ້ານໄດ້ພົບກັບຜີເລິກຢູ່ໃນປ່າ. ພວກເຂົາໄດ້ເຫັນປອບໃນຮູບແບບທີ່ໜ້າຢ້ານກົວ. ໝໍຜີອີກເທື່ອໜຶ່ງປະຕິບັດພິທີກຳເພື່ອຂັບໄລ່ປອບໄດ້, ແຕ່ເທື່ອນີ້ຜີປີສາດມີພະລັງຫຼາຍຂຶ້ນ ແລະ ບໍ່ຍອມອອກໄປໂດຍງ່າຍ. ໝໍຜີໄດ້ຕັດສິນໃຈທີ່ຈະເສຍສະຫຼະຕົນເອງເພື່ອຂັບໄລ່ປອບອອກຈາກບ້ານ. ລາວໄດ້ເຮັດພິທີຄັ້ງສຸດທ້າຍ ແລະ ໃຊ້ພະລັງຊີວິດຂອງຕົນເອງເພື່ອຂັບໄລ່ຜີ. ໃນທີ່ສຸດປອບໄດ້ຖືກຂັບໄລ່ອອກ ແລະ ບ້ານມີຄວາມສະຫງົບອີກເທື່ອໜຶ່ງ. ຊາວບ້ານໄດ້ຮຽນຮູ້ເຖິງຄວາມກ້າຫານ ແລະ ການເສຍສະຫຼະຂອງໝໍຜີ. ເຂົາໄດ້ສ້າງອະນຸສອນສະຖານເພື່ອລະນຶກເຖິງຜູ້ຊາຍທີ່ກ້າຫານປາບພວກຜີປີສາດ ແລະ ສອນລູກຫຼານກ່ຽວກັບຄວາມກ້າຫານ ແລະ ການເສຍສະຫຼະເພື່ອຜົນປະໂຫຍດລວມ. ຫຼັງຈາກການເສຍສະຫຼະຂອງໝໍຜີ, ຊາວບ້ານເລີ່ມມີຄວາມຫວັງ ແລະ ຄວາມສະຫງົບອີກຄັ້ງ. ເຂົາເຈົ້າໄດ້ຮຽນຮູ້ເຖິງຄວາມສຳຄັນຂອງການດຳລົງຊີວິດຢູ່ຮ່ວມກັນຢ່າງປອງດອງກັນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນເວລາເກີດວິກິດມາ. ຫຼັງຈາກການປະເຊີນໜ້າສຸດທ້າຍ, ຊາວບ້ານໄດ້ຮຽນຮູ້ເຖິງຄວາມສຳຄັນຂອງການຮັກສາຄວາມຮູ້ປະເພນີທີ່ສືບທອດກັນມາ. ພວກເຂົາໄດ້ສ້າງໂຮງຮຽນເພື່ອສອນລູກຂອງເຂົາເຈົ້າກ່ຽວກັບພິທີກຳ ແລະ ວິທີການປ້ອງກັນປອບເພື່ອຮັກສາບ້ານຂອງຕົນໃຫ້ມີຄວາມສະຫງົບສຸກຕະຫຼອດໄປ.